ງົບທັງເບິດນະ ຕອນນີ້ທີ່ມີ ງົບເບິດ ໄດ້ຍິນຕຸສິດວ່າ ລວມເບິດນະ 50,000 ເທິງສ້າງເທິງຫຍັງ. ທາງກໍ່ນະບໍ່ ຫຼືບໍ່ ຫຼັງຄາ? ຫຼັງຄາ. ໂອ້ ເຮັດຫຼັງຄາລະເພິ່ນມຸງໄວ້ໃຫ້. ໂດຍ. ຂຶ້ນໂຄງ ຂຶ້ນໂຄງ ທັງໄມ້ ກັບໃສ່ໄມ້ແບບນີ້ແຫຼະ. ທັງໄມ້ ທັງສັງກະສີ ທັງຄ່າຊ່າງ. ໂດຍ. ຢູ່ໃນ 50,000 ນັ້ນ. ໂດຍ. ໂອ້ ຕອນນີ້ລະມີເທົ່າໃດແລ້ວ? ມີ 10,000. ມີ 10,000 ບາດຕອນນີ້ເນາະ. ໂດຍ. ໂອ້ ຄ່າຊ່າງນີ້ເທົ່າໃດຊະ? 18,000 ນະ. 18,000. ໂດຍ. ໂອ້ ຂຶ້ນໂຄງລະມຸງຫັ້ນໃດ. ໂດຍ. ຈ້າງຂ້ອຍເດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ. ພາບຂຶ້ນຍາມແລງ ໂອ້ໂຕ ພີ່ນ້ອງເອີຍ ບ່າວຄຳຫຼ້າກັບນ້ອງແມັກ ອາການດີຄັກລະ ເດຍັງໄອ. ສະບາຍດີເດີ. ສະບາຍດີ ສະບາຍດີແມ່ລູກ. ປ້ວມຂະໜົມເນາະ. ໂຕ ເປັນໄດນ້ອງແມັກ ຕຽມກິນເຂົ້າກັບຫຍັງຕອນແລງມື້ນີ້? ຕົ້ມໝີ່ ເອົາແມ. ຮະ? ຊິກິນຫຍັງ? ບອກແມ. ຫື? ຕົ້ມໝີ່. ຕົ້ມໝີ່ນີ້ບໍ່? ຊັ້ນຂ້ອຍເອົາເມືອເດີໝີ່ນີ້ ນີ້. ຮະ? ເຈົ້າຊິປັນຂ້ອຍຢູ່ບໍ່ຖົງໜຶ່ງນີ້? ປັນເສີຍ. ສອງໄດ້ປັນບໍ່? ສອງກໍປັນ. ໂດຍລະວະ. ໂດຍ. ເອົາໄວ້ ຂ້ອຍເອົາດອກ ໄວ້ໃຫ້ເຈົ້າຕົ້ມກິນໂລດເດີ. ເບິ່ງໄຂ້ນະ ສັກຢາແລ້ວເຊົ້ານີ້. ສັກແລ້ວ. ສອງເຂັມບໍ່ກີ້? ເຈັບບໍ່ຄົນນະ? ສອງ. ເຈັບບໍ່? ຈັກເລີຍ. ໃຜຈັບເຈົ້ານະ? ພໍ່ບໍ່? ໃຜຊະ? ປູ່ເສີດບໍ່? ປູ່ເສີດພາໄປສັກບໍ່? ຍ່າງໄປບໍ່ເຊົ້ານີ້? ຍ່າງ. ບໍ່ໄປຫາຍ່າງ. ຢາກແລ້ວ ຂະໜົມເດ້ ເຊົ້າ ຮະ ກິນຂະໜົມເບິດກີ້ນີ້ຢາກອີກລະ. ໄປຂໍນຳນີ້ພຸ້ນ. ລວມເບິດຕອນນີ້ເດ້ ເວົ້າແລ້ວ ເວົ້າເລື່ອງເຮືອນກ່ອນວ່າ ຮະ ໄອເນາະ ງົບທັງເບິດນະ ຕອນນີ້ທີ່ມີ ງົບເບິດ ໄດ້ຍິນຕຸສິດວ່າ ລວມເບິດນະ 50,000 ເທິງສ້າງເທິງຫຍັງ. ທາງກໍ່ນະບໍ່ ຫຼືບໍ່ ຫຼັງຄາ? ຫຼັງຄາ. ໂອ້ ເຮັດຫຼັງຄາລະເພິ່ນມຸງໄວ້ໃຫ້. ໂດຍ. ຂຶ້ນໂຄງ ຂຶ້ນໂຄງ ທັງໄມ້ ກັບໃສ່ໄມ້ແບບນີ້ແຫຼະ. ທັງໄມ້ ທັງສັງກະສີ ທັງຄ່າຊ່າງ. ໂດຍ. ຢູ່ໃນ 50,000 ນັ້ນ. ໂດຍ. ໂອ້ ຕອນນີ້ລະມີເທົ່າໃດແລ້ວ? ມີ 10,000. ມີ 10,000 ບາດຕອນນີ້ເນາະ. ໂດຍ. ໂອ້ ຄ່າຊ່າງນີ້ເທົ່າໃດຊະ? 18,000 ນະ. 18,000. ໂດຍ. ໂອ້ ຂຶ້ນໂຄງລະມຸງຫັ້ນໃດ. ໂດຍ. ຈ້າງຂ້ອຍເດີ ມາມຸງນະ ຂຶ້ນໂຄງນະ ຂ້ອຍຊິເຮັດໃຫ້ດອກ 18,000 ນະ. ຈັກນຳເຂົາຕຸສິດແຫຼະ. ຄັນມີງົບນະ ມັນພາຊ່າງຍັງມາລຸຍ. ເວົ້າຫຍອກ. ອັນນີ້ນະມີແຕ່ 10,000 ດຽວເນາະ ຫາງົບຊ່ອຍກັນຫັ້ນລະເນາະ. ໂດຍ. ໂອ້ ຄັນສົມມຸດໄດ້ວ່າ ຜູ້ໜຶ່ງ ຜູ້ລະ 10,000 ຜູ້ລະ 10,000 ຄືຊື້ດິນກໍ 50,000 ເນາະ. ໂດຍ. ຊື້ສັງກະສີ ຊື້ໄມ້ ພີ່ນ້ອງເອີຍ ກໍຖືວ່າຍັງຫຼາຍຢູ່ເດ້ນີ້ເນາະ. ໂດຍ. ຍັງ 40,000 ຄັນວ່າຕຸສິດມີລະ 10,000 ເນາະ. ໂດຍ. ອໍ ໃຜຊື້ມານີ້ແມັກ? ຫື? ບອກແມ. ຮູ້ຈັກບໍ່? ລືມແລ້ວບໍ່? ໄປຕົ້ມກິນໄປ. ຕົ້ມແມ ຕົ້ມແມ. ເຈົ້າບໍ່ຫວງບໍ່? ແຫ້ງໄວ້ກິນດີກວ່າ. ຕົ້ມສອງຫໍ່. ຕົ້ມສອງຫໍ່. ຂ້ອຍກິນເຂົ້າແລ້ວລະໄດ໋ ຂ້ອຍຈັ່ງມານະ. ຂ້ອຍບໍ່ກິນນຳດອກ. ລາວບໍ່ຂີ້ຖີ່ເນາະ. ຂໍລາວໃຫ້ມາປັນຂ້ອຍແດ່ສອງຖົງ ຂ້ອຍຈະເມືອຕ້ອນລູກຂ້ອຍນີ້. ບໍ່ໄດ້. ຮະ? ເຈົ້າຊິປັນຈັກຖົງ? ນ້ອຍ. ຈົ້າຊິປັນຈັກຖົງ? ປັນຈັກຖົງ? ຖົງດຽວນີ້ ສອງ ຮະ? ປັນໄດ໋. ປັນຈັກຖົງລະ? ມາ ສາມ ປັນສາມ ຂ້ອຍຊິເອົາເມືອໃຫ້ລູກຂ້ອຍເດີ. ໂດຍ ລາວວ່າ ໂດຍ. ໂອ້ຍ ຂ້ອຍຂໍຫຼິ້ນຊື່ໆ ຂ້ອຍບໍ່ໄດ້ເອົາ. ເຮັດກິນຫຍັງໃຫ້ເພິ່ນກິນມື້ແລງນີ້? ຕົ້ມໝີ່. ຕົ້ມໝີ່ນີ້ມັນຄ່ຳແລ້ວ ພໍຕົ້ມແລ້ວຈັກໜ້ອຍບັດຄ່ຳ. ຈັກໜ້ອຍກໍໄດ້ ຖ້າມັນຢາກ. ໄຟແມ່ນມອດແລ້ວບໍ່? ມອດແລ້ວ ຍັງບໍ່ດັງ. ຮະ? ຍັງບໍ່ດັງ. ເອີ ຍັງບໍ່ໄດ້ດັງຊ້ຳ. ໂດຍ ດັງໃສ່ເຕົາ ຟືນເບິດລະ. ຟືນເບິດລະ. ໂດຍ. ໂອ້ ຝົນຕົກຄຶ້ມແບບນີ້ຫາຟືນກໍຍາກເນາະ. ໂດຍ. ຈັກຊິຫາຢູ່ຊິໃດເນາະ. ມັນແປນເບິດລະ. ຮະ? ມັນຢາກແປນເບິດລະ. ແມ່ນແຫຼະ ນ້ອງແມັກ. ຕົ້ມໝີ່ ດີໄຂ່ກໍບໍ່ແອບປານໃດເພິ່ນກໍເນາະ. ຕົ້ມໝີ່ ກໍເລີຍຂໍຕົ້ມໃຫ້. ໃຫ້ພໍ່ໄປດັງໄຟບໍ່? ຫຶ? ໄຂ່ໄດ້ມີບໍ່ນ້ອງແມັກ? ເອີ. ຮະ? ແໝ່ ໄຂ່ດອກພີ່ນ້ອງ ແຕກເລີຍລູກ. ໄຂ່ມີເສີຍ ມີບໍ່? ມີ. ໂອ້ ໄດ້ຕັ້ງທີ່ປົ່ມນີ້. ກໍພໍໄດ້ກິນແລ້ວເດ້ ມີໝີ່ນະເນາະ. ເກືອບໄກ່ ກໍເລີຍພໍຕົ້ມໃຫ້. ມັນລຸກໄຂ່ໃໝ່ຢ່າງນັ້ນຢ່າງນີ້ເນາະ. ໂອ້ຍ ຢາກຂະໜົມນະ. ໄປຫາມາສູ່ຂ້ອຍກິນດີກວ່າ ຢູ່ໃສມີ. ຊິກິນຢານຳບໍ່? ເອີ ນີ້ ກາງຄືນເພິ່ນບໍ່ໄດ້ແຫມເລີຍບໍ່? ແຫມຄືນນີ້ ແຫມ ມັນແຫມຫວັດ ມັນຢາກຍຶມເນາະ. ໂດຍ. ແຫມຫວັດລະຢາກຍຶມເດ້ພີ່ນ້ອງເອີຍ ເພາະຫວັດນີ້ກໍຍັງເປັນຫວັດ. ເຂົາເມົາທ້ອງລະ ເອີ ໄດ້. ສັກແຕ່ເທື່ອລະຕ້ອງທຶນສອງໂລດບໍ່? ສອງ ມາຫາກັນສອງເທື່ອໜຶ່ງໄຂ້ ແຕ່ມານີ້. ຕ້ອງທຶນສອງພີ່ນ້ອງເອີຍ ຈັ່ງຊິວະ ສັກຢາໃຫ້ຄົນນ້ອຍ. ອັນນີ້ເບິ່ງ ຊິອ່ານເບິ່ງນີ້ ຢາຫຍັງອັນນີ້ ອາມັອກຊິນນີ້ ຊະນິດຜົງ. ໄປ. ຄຸນປະໂຫຍດເປັນຢາຕ້ານເຊື້ອໂຕນີ້. ເຂົ້າຍັງເທົ່ານີ້ບໍ່? ໂດຍ. ພຽງນີ້ແຫຼະເນາະ. ທີ່ ໂອ້ ເຂົ້າບ່າວຄຳຫຼ້າເບິດແລ້ວພີ່ນ້ອງເອີຍ. ແຕ່ລະມື້ລະມາອັນນັ້ນ ມາກິນແຕ່ນຳລາວແຕ່ລະຄົນ. ເຂົ້າເອົາໄວ້ພຸ້ນກະຕ່າ. ໂອ້ ຊິໃຫ້ເບິ່ງ ຢຽບໄຂ່. ປຶບ ອັນນີ້ຍັງໜ້ອຍດຽວ. ໂອ້ຍ ບາດນີ້ເບິດເຂົ້າແລ້ວ ຈັກລາວຊິເອົາໄດ້ຊິໃດມາກິນ. ແຕ່ລະຄົນລະພາກັນມາກິນນຳລາວຢູ່. ນ້ອງເອີຍ ໃຜມາບ່າວຄຳຫຼ້າ? ເຂົາເມືອບ້ານ. ໄປ ໄປດັງໄຟ ມັນຄ່ຳລະ. ເອີ ນ້ອງແມັກອັນໄຫ້ແອບນະ. ເດ້ສະ ຟືນຄືມີຢູ່ສະ. ຟືນໜ້ອຍນີ້ບໍ່ ມັນອັນນັ້ນ ພໍແຕ່ທຳມະດາ. ໂອ້ ໄດ້ເຕົາໃໝ່ແລ້ວ. ໃຜຊື້ມາເຕົາໃໝ່ນີ້? ເຕົາເກົ່າຫັ້ນແຫຼະ. ເຕົາເກົ່າ? ແມ່ນ. ເອົ້າ ຄືໃຊ້ໄດ້ບັດນີ້? ໃຊ້ໄດ້ຢູ່. ໃສ່ລີ້ນໃໝ່ບໍ່? ຍັງບໍ່ເລີຍ. ຕ້ອງໃຊ້ຈັກຕັດຕໍ່ນີ້ມັນຈັ່ງໄດ້. ມັນຕ້ອງບໍ່ມີຈັກອີກແລ້ວເນາະ. ແມ່ນ ບໍ່ມີຈັກ. ໃສ່ຂວານ. ນັ້ນບໍ່ ອັນອ້ອຍໄຟນະ? ແມ່ນ. ນີ້ເປັນຢາພີ່ນ້ອງເອີຍ ຢາເດັກນ້ອຍ. ໃຜຊື້ມາ? ສຽງດັງເດ້ບັດນີ້ເນາະ. ຂ້ອຍວ່ານີ້ ຂ້ອຍ. ພໍ່ຍັງດັງໄຟໃຫ້ຢູ່. ຢາກກິນຫຍັງລະແມັກ? ກິນໝົດ. ນັ້ນ ນັ້ນ ເຫົ່າແລ້ວ. ເຈົ້າຢ່າຫຼິ້ນນ້ຳຝົນເດີບາດນີ້. ຮະ? ຫຼິ້ນບໍ່ໄດ້ເດ້ ຫຼິ້ນນ້ຳຝົນ. ຢ່າຫຼິ້ນແມ ຢ່າຫຼິ້ນ ຢ່າຫຼິ້ນ. ບອກບໍ່ຟັງ ສັກຢາແທ້ໆ. ບອກຟັງ. ເປັນນ້ຳໃຊ້ຫຍັງນະ ເອົາໄວ້ຕົ້ມໝີ່ຕົ້ມຫຍັງ ນ້ຳຝົນນີ້ໄດ້ເດ້ເນາະ. ແມ່ນ. ຫື? ເກັ່ງອີ່ຫຼີນ້ອງແມັກ. ມີແນວລ້ຽງຊ່ອຍນັ້ນພີ່ນ້ອງເອີຍ. ຂໍພຽງຕົວນີ້ເລີຍ. ຮະ? ຂໍພຽງຕົວນີ້. ພຽງຄໍເຈົ້າບໍ່? ໃສ່ໆໆ ຈັບເບິ່ງກ່ອນ. ຈັບ. ຮະ? ໄປເມືອນຳຂ້ອຍບາດນີ້. ຮະ? ເປັນຫຍັງ? ຮະ? ໃຫ້ພໍ່ເຈົ້າໄປຫຼິ້ນຜູ້ສາວຢູ່ນຳເມຍລາວພຸ້ນໄປ. ເມືອບາດນີ້. ຮະ? ບໍ່ເມືອບໍ່? ເປັນຫຍັງ? ບໍ່ເມືອນຳ. ຊິເອົາພໍ່ເມືອ? ບໍ່ເມືອນຳ. ບໍ່ເມືອ. ອາຈານ ອັນນີ້ເດ້. ຢ່າຫຼິ້ນ ຢ່າຫຼິ້ນ. ຈັບຄໍ. ບໍ່ ຈັບຄໍແລ້ວ. ຕັດມື້ໃດອັນນະ ບ່າວຄຳລາ ຜົມນະ? ຕັດເຊົ້ານີ້. ຢ່າຫຼິ້ນ. ໂອ້ ມັນກໍດູດີຂຶ້ນລະເດ້ ຕັດໜວດຕັດຜົມ. ເຮົາຈະເອົາອັນນີ້ໃສ່ນີ້ ເອົາອັນນີ້. ຢ່າຫຼິ້ນນະ ເຕະຄົນນີ້. ໂອ້ໂຫ ໂອ້ຍ ເຕະໄດ້ບໍ່? ຫຼິ້ນຂວານໝໍນະ. ເຕະ ອັນນີ້. ຢ່າມອງ ຢ່າມອງ. ເຕະ ນ້ຳບັດ. ມັນສຸກບໍ່ນີ້ພໍ່? ມັນບໍ່ແມ່ນມັນ ຫາກໄມ້. ຫາກໄມ້. ເປັນໄອຕະກີ້. ບໍ່ລົມ. ສະຫຼຸບແລ້ວໄດ້ຈ່າຍເທົ່າໃດບໍ່ຄຳລະ? ຄ່າອັນສັກຢານ້ອງແມັກນະ. ລວມເບິດທັງກະຢາປີ 320,000. ລວມເບິດທັງຕ່າງໆເທົ່າໃດ? 320,000. ໂດຍ. ໂອ້ ໄຄລະກໍດີເນາະ. ຂ້ອຍໄປໂຮງໝໍແຕ່ລະເທື່ອ ເທື່ອລະລ້ານປາຍ 2 ລ້ານ ຍັງບໍ່ດີລູກຂ້ອຍ. ຂ້ອຍລະຊິໄດ້ແກ່ມາສັກຢາແບບນີ້ແຫຼະ. ນ້ອງແມັກລະດີເນາະ ນ້ອງແມັກ. ລູກຂ້ອຍຍັງບໍ່ໄດ້ດີເດ້. ເປັນໄຂ້ນະ. ເອີ. ເລື່ອງນ້ຳນະ. ໄຂ້ຫວັດນີ້ແລ້ວ ກິນຢາຄູ່ມື້ບໍ່ດີ. ຢາມັນແມ່ນລຸ້ນແບບນີ້ບໍ່? ບໍ່. ເຂົາໃຫ້ກິນ ໃຫ້ກິນໄວ້ນີ້ເຂົາ. ຮະ? ໃຫ້ກິນໄວ້ນີ້ ໂຕໄຂ້ຫວັດ ຫົວກູດນີ້. ໂອ້ ຫົວກູດບໍ່ເດັດນະ. ແມ່ນ. ອໍ ຈຸອື່ນບໍ່ລົງ ຖາມໝໍເຂົາ. ຕ້ອງຊາລະ. ໂດຍ ຊາລະຫົວກູດແມ່ນ ມັນຢາກລົງໄວກິນຢາກະ ເຂົາວ່າໄດ໋. ເຂົາວ່າໄດ໋. ທ່ານໝໍເພິ່ນເວົ້າບໍ່ນີ້? ແມ່ນ. ຊື້ມາໄດ້ໃສຊະນີ້? ຢູ່ບ້ານ. ໃນບ້ານນີ້? ຄົນໄປຖາມຢູ່ເພິ່ນ ເພິ່ນວ່າມອບໃຫ້ ຕ້ອງເອົາຊາລະຫົວກູດ ມັນຈັ່ງແພ້ໂຕໄຂ້ນັ້ນ ມັນລົງໄວ. ໝໍເພິ່ນບອກມາ ແມ່ນກິນໂຕໃດ? ໂຕຫົວປະກູດຫັ້ນແຫຼະ ຈະພໍມັນຈະບໍ່ລົງວ່າເພິ່ນວ່າ. ຕ້ອງເອົາໂຕຊາລະຫົວກູດນັ້ນ. ລາບລະບາດນີ້ເພິ່ນເນາະ ໄປລົງໜອງນະ. ລາບລະ. ເພິ່ນໝູ່ມາຫຼິ້ນນຳເພິ່ນກໍໄດ້ ຈື່ນເນາະ. ຢ່າຫຼິ້ນນ້ຳ ຢ່າຫຼິ້ນນ້ຳ ສັກຢາອີກໄດ໋. ບໍ່ເອົາບໍ່ແມັກແມ່ໃໝ່ນະ ຊິຫາໃຫ້ນີ້ ຮະ? ບໍ່ຢາກມີແມ່ບໍ່? ມີແຕ່ພໍ່ນີ້ ບັດເຈົ້າໃຫຍ່ເຈົ້າໄປໂຮງຮຽນເຂົາຖາມຫາແມ່ເຈົ້າເຮັດແນວໃດ? ບໍ່ຖາມ ບໍ່ຖາມ. ເອົາແລ້ວ ຜູ້ສາວພໍ່ໂຕແຮ່ງແຊັດມາຕະພຶດຢູ່. ບໍ່ ສົນໃຈບ່າວຄຳຫຼ້າ ລາວບໍ່ຢາກໄດ້ຄົນໄປລ້ຽງລູກຊ່ອຍບໍ່ ພັດວ່າ ເປັນໄດຊະບ່າວຄຳຫຼ້າ ຜູ້ສາວອັນແຊັດມາມື້ນະ ຈັກ ເຫັນໜ້າເພິ່ນແລ້ວບໍ່? ເຫັນແຕ່ຢູ່ຮູບ. ເປັນໄດ ຜ່ານຢູ່ບໍ່ຮູບນະ? ທຳມະດາ ພໍເອົາຢູ່ເນາະ. ໂດຍ ລາວວ່າສົນໃຈຢາກມາລ້ຽງລູກ ລາວວ່າຊ່ອຍບ່າວຄຳຫຼ້າ. ໂອ້ ວ່າສະເໜ່ແຮງອີ່ຫຼີບ່າວຄຳຫຼ້ານີ້ກໍໄດ້. ມັນຊື້ນ ມັນກໍດັງຍາກບາດນີ້ແຫຼະ ໄຟກໍໄດ້ ເພື່ອຊິຕິດເນາະແມ່. ລ້າງມືໃສ່ນ້ຳກິນບໍ່? ບໍ່ແມ່ນນ້ຳກິນ. ນ້ຳຫຍັງຊະ? ນ້ຳໃຊ້ ຜັດແຂ້ວບໍ່ໂຕເມື່ອກີ້? ຜັດແຂ້ວບໍ່? ໃຜ? ນ້ອງແມັກນະ ແຂ້ວມັນຄືຂາວວະ. ບໍ່ຈັກ ສ່ຳໝານ້ອຍໝໍນີ້ ບໍ່ຜັດແຂ້ວ ແຂ້ວຂາວ ຂາວ ໝານ້ອຍກໍແຂ້ວຂາວນະ ບໍ່ຜັດກັນ. ເອົາກິນນ້ຳ ກິນນ້ຳແລ້ວແຂ້ວຂາວບໍ່ກີ້? ໃສ ຍິງເບິ່ງດູ ຍິງ ຍິງ ເອີ ຍິງແຮງໆ ຍິງເຫັນແຕ່ແຂ້ວລຸ່ມບາດນີ້. ໂອ້ຍ ບອກຍິງ ຍິງແຂ້ວ ຍິງແຂ້ວ ອ້າປາກ ນັ້ນເດ້ ແຂ້ວມັນສະອາດເດ້ ໝໍນີ້ ຂະໜາດບໍ່ຜັດແຂ້ວກໍໄດ້. ກິນນ້ຳມັນນີ້ລະ. ຫື? ນ້ຳມັນ ແມ່ນບໍ່? ອີ່ຫຼີໄດ໋ ກິນນ້ຳມັນນີ້ໄດ໋ ອີ່ຫຼີໄດ໋ ມັນກັດ ອໍ ມັນກັດ. ລ້າງມືໃສ່ກິນນີ້ ໃສວ່າບໍ່ແມ່ນນ້ຳກິນ ແທ້ທີ່ກິນແລ້ວຊະ. ຫື? ຕົວະຊື່ວ່າບໍ່ແມ່ນນ້ຳກິນນະ. ຂີ້ຕົວະ ຂີ້ຕົວະ ເຮີ້ຍ ຈື່ມ ກໍຍິ້ມໄດ້ແນ່ຜູ້ເປັນພໍ່ ຄັນເວົ້າຕຳລ່ອມຕຳລ່ອມແບບນີ້ເນາະ. ໂດຍ ຄືເວົ້າໄຫ້ແອບຢູ່ຄືວານນີ້ຊະ ໂອ້ຍ ບໍ່ຈັກຮອດແນວຄວາມຊິເຮັດ. ຢ່າປີ້ນ ຢ່າຫຼິ້ນຂອງເພິ່ນນະ ເພິ່ນຈັບໄດ້ເນາະ. ເຈົ້າຊື້ ບໍ່ໄປ ເຮົາໄປຊື້ມານີ້ ເຮົາໄປໃຫ້ ໂຕນີ້ ພໍ່ຄຳຫຼ້າຊິເຮັດກິນໃຫ້ລູກກິນຕອນແລງ ພີ່ນ້ອງວ່າຕົ້ມໝີ່ເພິ່ນວ່າ. ຢ່າຫຼິ້ນ ຢ່າຫຼິ້ນລູກ ຢ່າຫຼິ້ນ. ຕົ້ມໄກ່ບໍ່ວານນີ້? ຢາກກິນໄກ່. ຮະ? ປີ້ງ ສູ່ບ່າວຄຳໄພກິນບໍ່? ແມ່ນ. ໄກ່ຖຽງຫຼັງນັ້ນນະ. ເພິ່ນເອົາມາສູ່ກິນບໍ່? ເອົາມາສູ່ກິນ ທຳອິດວ່າຊິຈັບກິນຕອນທ່ຽງ ໄລ່ແລ້ວມັນ ດຶກກ່ອນໃສ່ ມັນຍັງປູດ ຜູ້ເຈົ້າກໍດຶກໃສ່ ແລ້ວຫາບໍ່ເຫັນວ່າ. ຕອນທ່ຽງນະ ຄ່ຳຈັ່ງເຫັນ. ມາພໍດີຍາມໜຶ່ງ ພໍດີເຂົາບໍ່ໄປ ພໍດີເຂົາເບົາໂປຣເຟດມາຮອດ ຈັ່ງເຫັນໄກ່ ມາຮອດກໍພໍດີ ອີ່ພໍ່ມາແຕ່ເຮືອນລາວ. ພີ້ລາວເຫັນມັນສົ້ນຢູ່ກົບົງ. ມາປັນນ້ອງນະແມ່. ມັນບອກບໍ່ແຊບ. ບໍ່ແຊບຢູ່ ລີບກິນຜູ້ດຽວ. ຖົງໃໝ່ໄໝ? ຫັກປານກັນ ຫັກເອົາ. ດອກໄມ້. ເມືອເອົາໄວ້ ເມືອມາປັນລະບ່າວພ້ອມ. ເອົານຳແມ່ ເອົາ ບໍ່ເອົາ. ໄດ້ ໄດ້ ເທື່ອມີສ່ຳນັ້ນໄດ້ສະກິດ. ເອົາ ພີ່ນ້ອງເອີຍ ເອົາກິນລາຖົງໄວ້ເບິດ. ນີ້ກໍຊິຂໍຈົບສ່ຳນີ້ ຄຳຄ້ອຍແລງໆແລ້ວເດີ. ເອີ ບັດເຕັງຊື້ບັດໜ້າເຕັງບໍ່.